ພິທີເຊັນບົດບັນທຶກຄວາມເຂົ້າໃຈເພື່ອສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະເສັ້ນທາງຫຼວງແຫ່ງຊາດເລກທີ 21 ຊ່ວງທີ 2 ເລີ່ມແຕ່ຕີນພູແດນເມືອງ ບ້ານໂພນມົງຄຸນ ເມືອງບໍລິຄັນ ຫາບ້ານທ່າສີ ເລີ່ມແຕ່ກິໂລແມັດ 25+000 ຫາກິໂລແມັດ 81+000 ເມືອງບໍລິຄັນ ແຂວງບໍລິຄຳໄຊ ລວງຍາວ 56 ກິໂລແມັດ ແລະ ເສັ້ນທາງຫຼວງແຫ່ງຊາດເລກ 1D ແຕ່ສາມແຍກທາງເລກທີ 21 ບ້ານທ່າສີ ຫາຊາຍແດນແຂວງໄຊສົມບູນ ເລີ່ມແຕ່ກິໂລແມັດ 145+000 ຫາກິໂລແມັດ 146+100 ລວງຍາວ 1.10 ກິໂລແມັດ. ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 21 ຊ່ວງທີ 2 ແລະ ທາງເລກ 1D ລະຫວ່າງອົງການປົກຄອງແຂວງບໍລິຄຳໄຊ ຕາງໜ້າໂດຍ ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ຮ່ວມກັບບໍລິສັດ Avic INTL Project Engineering Company ໄດ້ຈັດຂຶ້ນໃນວັນທີ 5 ພະຈິກ 2025 ທີ່ຫ້ອງປະຊຸມໂຮງແຮມສຸນັນທາ ເທດສະບານເມືອງປາກຊັນ ໂດຍໃຫ້ກຽດເຂົ້າຮ່ວມພິທີຂອງທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ມີບັນດາຄະນະປະທານບໍລິສັດ, ຕາງໜ້າການນຳຂັ້ນແຂວງ, ເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເສັ້ນທາງຫຼວງແຫ່ງຊາດເລກທີ 21 ເປັນເສັ້ນທາງບຸລິມະສິດສາຍໜຶ່ງ ນອນໃນແຜນພັດທະນາເສດຖະກິດສັງຄົມຂອງແຂວງ, ເຊິ່ງເລີ່ມແຕ່ເມືອງປາກຊັນຫາບ້ານທ່າສີ ເມືອງບໍລິຄັນ ລວງຍາວ 81 ກິໂລແມັດ, ເປັນເສັ້ນທາງເຊື່ອມຕໍ່ກັບບັນດາແຂວງພາກເໜືອ ເຊັ່ນ ແຂວງໄຊສົມບູນ, ແຂວງຊຽງຂວາງ ແລະ ແຂວງຫົວພັນ. ເສັ້ນທາງດັ່ງກ່າວໄດ້ຮັບຮອງເປັນທາງຫຼວງແຫ່ງຊາດໃນປີ 2024. ຜ່ານມາລັດຖະບານໄດ້ຮັບທຶນກູ້ຢືມຈາກ ADB ໃນປີ 2009 ໄດ້ປັບປຸງຍົກລະດັບກໍ່ສ້າງເສັ້ນທາງປູຢາງສອງຊັ້ນ, ອອກແບບຮັບນ້ຳໜັກ 8.2 ໂຕນຕໍ່ເຜົ່າ. ມາຮອດປີ 2016 ຊ່ວງບ້ານຜາເມືອງຫາບ້ານທ່າສີ ລວງຍາວ 28.77 ກິໂລແມັດ, ໄດ້ຮັບງົບປະມານປັບປຸງຍົກລະດັບ ສາມາດຮັບນ້ຳໜັກ 9.1 ໂຕນຕໍ່ເຜົ່າ. ສຳລັບເສັ້ນທາງຫຼວງແຫ່ງຊາດເລກ 1D ຊ່ວງແຂວງບໍລິຄຳໄຊ ເລີ່ມແຕ່ຊາຍແດນແຂວງໄຊສົມບູນ ບ້ານທ່າສີ ຫາທາງຫຼວງແຫ່ງຊາດເລກ 8 ບ້ານປ່າຄາ ເມືອງຄຳເກີດ ລວງຍາວທັງໝົດ 156 ກິໂລແມັດ. ສຳລັບຊ່ວງທີ່ບໍລິສັດສະເໜີຂໍລົງທຶນໃນການສຶກສາສຳຫຼວດອອກແບບຟື້ນຟູ ແລະ ບູລະນະຮັກສາຊ່ວງແຂວງບໍລິຄຳໄຊ ແມ່ນເລີ່ມແຕ່ແຍກທາງເລກທີ 21 ບ້ານທ່າສີ ຫາຊາຍແດນແຂວງໄຊສົມບູນ ລວງຍາວ 1.10 ກິໂລແມັດ. ເສັ້ນທາງຫຼວງແຫ່ງຊາດເລກທີ 21 ເປັນເສັ້ນທາງບຸລິມະສິດອັນດັບໜຶ່ງ ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເວົ້າລວມເວົ້າສະເພາະກໍຄືແຜນພັດທະນາເສດຖະກິດສັງຄົມຂອງແຂວງບໍລິຄຳໄຊ. ຕາງໜ້າອົງການປົກຄອງແຂວງບໍລິຄຳໄຊໃຫ້ກຽດລົງນາມເຊັນໂດຍທ່ານ ວິໄສ ພູມີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ລົງນາມເຊັນສັກຂີພິຍານຝ່າຍລັດ, ທ່ານນາງ ເທບພະລັກ ຄຳວິສອນ ອຳນວຍການບໍລິສັດ PSL ລົງນາມຝ່າຍບໍລິສັດ, ທ່ານນາງ ເສີງ ເສີງຊິງ ຮອງອຳນວຍການບໍລິສັດ Avic ເຊັນລົງນາມຝ່າຍບໍລິສັດ ແລະ ທ່ານນາງ ສອນ ດາລາ ຮອງອຳນວຍການບໍລິສັດ PSL ເຊັນລົງນາມພະຍານຝ່າຍບໍລິສັດ, ໂດຍມີບັນດາຫົວໜ້າພະແນກການ, ພະນັກງານບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.